າລະມີ ອຸເບກຂາບາລະມີ ເຖິງຂັ້ນທຳມະດາ ຂັ້ນກາງ ແລະກໍຂັ້ນສູງ ລວມກັນເປັນບາລະມີ 30 ຂັ້ນ. ແລະກໍຊົງນີ້ເປັນຊົງສີດຳເນາະ ຖ້າແບບບໍ່ຖືກກໍມີປະກາດທີ່ໃຫ້ມາຫາໝູ່ແດ່ ຢູ່ທີ່ຖາມກຳມະການ. ທ້າວເພັດສະຫວັນທີ່ມາຈາກບ້ານໂພນຕ້ອງ ມາຫາໝູ່ຢູ່ຖາມກຳມະການແດ່ເດີ. ນາງຈິມมี่ມາຈາກບ້ານຫົວຊຽງ ໃຫ້ມາຫາໝູ່ຢູ່ຖາມກຳມະການ. ທ້າວ ເປັນທຳເດີມ ຄືໂດຍທົ່ວໄປເຮົາບູຊາໂດຍການກາຍພາບ ບັດນີ້ເຮົາໄດ້ບູຊາທຸກອົງຂອງຮ່າງກາຍ ຄືຢືນ ຍ່າງ ນັ່ງ ຍັງເຫຼືອຢ່າງດຽວຄືນອນ ການຂາດກໍຄືເປັນສົມມຸດການນອນ ທຸກອິລິຍາບົດເຮົາໄດ້ໄຫວ້ ເຮົາໄດ້ຂາບ ເຮົາໄດ້ສັກກາລະບູຊາ ຈຶ່ງເປັນບຸນເປັນກຸສົນຂອງພວກເຮົາ ທີ່ໄດ້ພາກັນບູລະນະປະຕິສັງຂອນຈົນສຳເລັດ. ປະກາດຍາດໂຍມເຮົາທັງຫຼາຍ ປະມານ 9 ໂມງຫາ 9 ໂມງກວ່າເນາະ ເຮົາຈະໄດ້ມີການຈູດບັ້ງ 9 ໂມງ 9 ນາທີ ຈະໄດ້ຈູດບັ້ງໄຟດອກເນາະ ຈະໄດ້ຈູດບັ້ງໄຟດອກ. ເອົາ ບັດນີ້ກະການວຽນທຽນກະໄດ້ສຳເລັດແລ້ວ ຂໍຂອບອົກຂອບໃຈທາງຄະນະກຳມະການຝ່າຍສົງທີ່ກະໄດ້ ແລ້ວມາບັດນີ້ຂໍຂອບອົກຂອບໃຈນຳພໍ່ແມ່ພີ່ນ້ອງຜູ້ທີ່ຕິດຕາມຊົມທາງໃຈເນາະ ມາເປັນເຈົ້າພາບເຈົ້າສັດທາເດີ ພີ່ນ້ອງເດີ ພີ່ນ້ອງເດີ. ເອົາໄວ້ຝຶກມວຍເດ້. ເອົາລະ ມາຫາຢູ່ຖາມກຳມະການເດີ. ຖ້າແມ່ນພໍ່ເພັງ ແລ້ວກໍແມ່ເລັກ ໄດ້ຍິນປະກາດນີ້ ກໍມາພົວພັນເອົາລູກຊາຍຊະເນາະ. ພໍ່ເພັງ ແລະ ແມ່ເລັກເດີ ຢູ່ທາງບ້ານບຸນ. 5,500 ກີບ ຈາກຄອບຄົວຂອງທ່ານຄຳສຸກ ພະໄຊສົມບັດ ສາທຸ ອະນຸໂມທະນາ.